ພະແນກກວດກາ ແລະ ຄວບຄຸມຢາເສບຕິດ, ພະແນກສະກັດກັ້ນ ແລະ ຕ້ານຢາເສບຕິດ, ພະແນກສະກັດກັ້ນຕ້ານການຄ້າມະນຸດ, ພະແນກສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງບໍ່ແກ້ວ ໄດ້ເຜີຍແຜ່ໂຄສະນາຜົນຮ້າຍໄພອັນຕະລາຍຂອງຢາເສບຕິດຢູ່ຫ້າບ້ານຂອງເມືອງຫ້ວຍຊາຍ ແຂວງບໍ່ແກ້ວ. ເນື່ອງໃນໂອກາດວັນສາກົນຕ້ານຢາເສບຕິດຄົບຮອບ 38 ປີ 26 ມິຖຸນາ 1987 ຫາ 26 ມິຖຸນາ 2025 ໃນວັນທີ 20 ຫາ 26 ມິຖຸນາ 2025 ນີ້, ພະແນກກວດກາ ແລະ ຄວບຄຸມຢາເສບຕິດ, ພະແນກສະກັດກັ້ນ ແລະ ຕ້ານຢາເສບຕິດ, ພະແນກສະກັດກັ້ນຕ້ານການຄ້າມະນຸດ, ພະແນກສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງບໍ່ແກ້ວ ຮ່ວມກັບໂຄງການປູກພືດທົດແທນການປູກຝິ່ນ ມີຄື ໂຮງງານຢາງພາລາລາວຈີນເຊິນຊິງຈຳກັດ, ບໍລິສັດການລົງທຶນຢາງພາລາຢູນນານຈຳກັດຜູ້ດຽວ ແລະ ບໍລິສັດບໍ່ແກ້ວນາຍຸງຈຳກັດຜູ້ດຽວ ໄດ້ລົງເຜີຍແຜ່ໂຄສະນາຜົນຮ້າຍໄພອັນຕະລາຍຂອງຢາເສບຕິດຢູ່ຫ້າຈຸດຄື ບ້ານນ້ຳເດື່ອ, ບ້ານນ້ຳຕອຍ, ບ້ານນ້ຳປູ, ບ້ານນ້ຳຍອນ ແລະ ບ້ານປາກງາວ, ເມືອງຫ້ວຍຊາຍ ແຂວງບໍ່ແກ້ວ ໂດຍການນຳພາຂອງທ່ານ ພັນຕີ ຄຳເງິນ ສອນປະດິດ ຫົວໜ້າພະແນກກວດກາ ແລະ ຄວບຄຸມຢາເສບຕິດ ກອງບັນຊາການ ປກສ ແຂວງ. ໃຫ້ກຽດເຂົ້າຮ່ວມ ມີທ່ານ ເຈີນ ດິກຈົງ ປະທານໂຮງງານຢາງພາລາລາວຈີນເຊິນຊິງຈຳກັດ, ທ່ານ ວາງຊິງ ຕາງໜ້າບໍລິສັດການລົງທຶນຢາງພາລາຢູນນານຈຳກັດຜູ້ດຽວ, ທ່ານ ວາງຊີ ຕາງໜ້າບໍລິສັດບໍ່ແກ້ວນາຍຸງຈຳກັດຜູ້ດຽວ, ມີອຳນາດການປົກຄອງບ້ານ ແລະ ປະຊາຊົນທັງຫ້າບ້ານເຂົ້າຮ່ວມ ທັງໝົດ 399 ຄົນ, ຍິງ 221 ຄົນ. ຢາເສບຕິດແມ່ນສານກະຕຸ້ນ ຫຼື ສານລະງັບລະບົບປະສາດທີ່ໄດ້ມາຈາກພືດ ຫຼື ສານສັງເຄາະຈາກເຄມີ. ເມື່ອເສບເຂົ້າໄປແລ້ວ ກໍຈະສົ່ງຜົນກະທົບຢ່າງຮຸນແຮງຕໍ່ຮ່າງກາຍ, ຈິດປະສາດ ແລະ ຈະມີຄວາມຕ້ອງການເພີ່ມຂຶ້ນເລື້ອຍໆ. ຢາເສບຕິດປະກອບມີສອງປະເພດຄື ຢາເສບຕິດເກືອດຫ້າມທີ່ຜິດກົດໝາຍ ແລະ ຢາເສບຕິດສານເຄມີທີ່ຖືກຄວບຄຸມນຳໃຊ້. ນອກນັ້ນ, ຢາເສບຕິດຍັງສົ່ງຜົນຮ້າຍຕໍ່ຜູ້ເສບ, ເຮັດໃຫ້ສຸຂະພາບອ່ອນເພຍ, ຮ່າງກາຍຊຸດໂຊມຈ່ອຍຜອມ, ນອນບໍ່ຫຼັບ, ສະໝອງຖືກທຳລາຍ, ປະສາດຫຼອນ, ລະຫວາດລະແວງ, ຄວາມຈຳເສື່ອມ, ກາຍເປັນຄົນບ້າເສຍຈິດ, ຮ້າຍແຮງໄປກວ່ານັ້ນ, ອາດຈະເຮັດໃຫ້ຕົນເອງ ແລະ ຄົນອ້ອມຂ້າງເສຍຊີວິດໄດ້, ຄອບຄົວເກີດມີຄວາມວຸ່ນວາຍ, ທຳລາຍຊີວິດ, ຊື່ສຽງ ແລະ ຊັບສິນໃນຄອບຄົວ, ເກີດມີປາກົດການຫຍໍ້ທໍ້ໃນສັງຄົມ, ສັງຄົມບໍ່ມີຄວາມສະຫງົບສຸກ, ເປັນອັນຕະລາຍຕໍ່ຄວາມໝັ້ນຄົງຂອງຊາດ, ຕໍ່ຜູ້ຜະລິດ, ຄອບຄອງ, ຄ້າຂາຍ ແລະ ຂົນສົ່ງ, ເຮັດໃຫ້ເສຍກຽດ, ເສຍອະນາຄົດ, ເສຍບົດບາດ, ຈະຖືກດຳເນີນຄະດີ ແລະ ລົງໂທດຕາມລະບຽບກົດໝາຍ. ວິທີສະກັດກັ້ນຢາເສບຕິດ ແມ່ນໄດ້ໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດ ພ້ອມສາຍສາລະຄະດີ ໃຫ້ແກ່ປະຊາຊົນທັງຫ້າບ້ານໄດ້ຮັບຮູ້ເຂົ້າໃຈ, ສຶກສາອົບຮົມຜູ້ເສບ, ຜູ້ຂາຍ, ຫ້າມບໍ່ອະນຸຍາດໃຫ້ປູກ, ຜະລິດ, ປຸງແຕ່ງ, ຊື້ຂາຍ, ຄອບຄອງ, ຂົນສົ່ງຢາເສບຕິດ, ການມີສ່ວນຮ່ວມຂອງຄອບຄົວ ເຊັ່ນ ໃຫ້ຄວາມອົບອຸ່ນແກ່ສະມາຊິກໃນຄອບຄົວ, ສຶກສາອົບຮົມແນະນຳ ແລະ ໃຫ້ຄຳປຶກສາຫາລືເຊິ່ງກັນແລະກັນ. ສັງຄົມຕ້ອງມີສ່ວນຮ່ວມໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດ, ສ້າງກິດຈະກຳຕ່າງໆ ເພື່ອສົ່ງເສີມໃຫ້ຫ່າງໄກຈາກຢາເສບຕິດ, ມີການພົວພັນຮ່ວມມືກັບພາກພື້ນ ແລະ ສາກົນ ກ່ຽວກັບການຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດດ້ວຍຫຼາຍຮູບການ. ຈາກນັ້ນ, ທາງໂຮງງານຢາງພາລາລາວຈີນເຊິນຊິງຈຳກັດ, ບໍລິສັດການລົງທຶນຢາງພາລາຢູນນານຈຳກັດຜູ້ດຽວ, ບໍລິສັດບໍ່ແກ້ວນາຍຸງຈຳກັດຜູ້ດຽວ ກໍໄດ້ມອບຊຸດກິລາໃຫ້ອຳນາດການປົກຄອງບ້ານທັງຫ້າບ້ານ, ພ້ອມໄດ້ລົງຕິດປ້າຍຄຳຂວັນຕ້ານຢາເສບຕິດອີກດ້ວຍ.